ສະບາຍດີທຸກຄົນ, ມື້ນີ້ເຮົາຈະມາແກ້ວິຊາເລກເນາະ, ຄຳຖາມຄົ້ນຄວ້າວິທະຍາໄລປີທີ 1 ຂໍ້ທີ 14 ນັກລົງທຶນຄົນໜຶ່ງໄດ້ເອົາເງິນໄປຝາກໄວ້ກັບທະນາຄານທຸກໆປີ, ປີລະ 25 ລ້ານກີບ ໃນອັດຕາດອກເບ້ຍ 12% ຕໍ່ປີ ແລະ ມີການຄິດໄລ່ດອກເບ້ຍທົບຕົ້ນທຸກໆປີ. ເມື່ອຄົບ 5 ປີ ຖາມວ່າລາວຈະໄດ້ຮັບເງິນສະສົມທັງໝົດເທົ່າໃດ? ໝາຍຄວາມວ່າ ຕົວນີ້ຈະລຶບອອກກ່ອນເນາະ, ມີການຝາກເງິນເຂົ້າທຸກໆປີເນາະ, ຄືຝາກປະຈຳນັ້ນເອງ. ເຮົາຈະຂຽນໃສ່ເລີຍເນາະ 25 ເນາະ ເທົ່າກັບນີ້ກໍໄດ້ເນາະ ພາສາລາວ ນີ້ ເອົາຍອດນີ້ໄປຕັ້ງເລີຍ ຄື 25 ລ້ານ. ແລ້ວຫຼັງຈາກນັ້ນ ແນ່ນອນວ່າຝາກຕອນທ້າຍປີເນາະ ກໍເລີຍບໍ່ທັນໄດ້ຫຍັງ, ກໍຈະເອົາມາຕັ້ງເປັນເງິນສະສົມທ້າຍປີ ຍັງທໍ່ເກົ່າຢູ່. ແຕ່ເມື່ອມາຕົ້ນປີອັນນີ້ ທະນາຄານກໍຍົກຍອດຕົວນີ້ມາໄວ້ ຕັ້ງໄວ້ເນາະ ເພື່ອທີ່ຈະຄິດດອກເບ້ຍໃຫ້ ແລະ ດອກເບ້ຍກໍຄື 12% ນັ້ນເອງ. ທີນີ້ດອກເບ້ຍ 12% ຂອງ 25 ເປັນເທົ່າໃດ? ທະນາຄານຈະຄິດໄລ່ໃຫ້ ເອົາ 12% ໄປຄູນໃຫ້ 25 ລ້ານ ຈະອອກມາເປັນ 3 ລ້ານເນາະ. ແລ້ວມາຮອດໄລຍະເກົ່າອີກ ກໍມີການເອົາເງິນເຂົ້າໄປຝາກອີກເນາະ 25 ລ້ານອີກ. ແນ່ນອນວ່າທັງເງິນຕົວເກົ່າທີ່ໄດ້ດອກເບ້ຍມາພ້ອມນັ້ນ ແລ້ວກໍມາຝາກເຂົ້າໃໝ່ອີກນີ້ ສາມຍອດຈະຕ້ອງຖືກລວມເຂົ້າກັນເນາະ all ເທົ່າກັບ ລາກເອົາສາມຈຳນວນ enter ໄປ. ອັນນີ້ເປັນມູນຄ່າສະສົມທ້າຍປີຂອງປີທີ 2 ແລະ ແນ່ນອນວ່າເມື່ອຕົ້ນປີທີ 3 ທະນາຄານກໍຕ້ອງຍົກຍອດ 53 ລ້ານນີ້ມາຕັ້ງເນາະ ເພື່ອທີ່ຈະຄິດດອກເບ້ຍໃຫ້ ແລະ ກໍເອົາ 53 ເອົາ 12% ເນາະ ດອກເບ້ຍທໍ່ເກົ່ານີ້ແຫຼະ ແຕ່ເງິນຫຼາຍຂຶ້ນ 53 ລ້ານກໍຈະໄດ້ ຄູນໃຫ້ເນາະ 12% ໄປຄູນໃຫ້ 53 ລ້ານ ກໍຈະໄດ້ເປັນ 6,360,000 ນັ້ນເອງ. ແລະ ເມື່ອໄດ້ດອກເບ້ຍ ມາຮອດໄລຍະເກົ່າອີກ ກໍເອົາເງິນເຂົ້າໄປຝາກອີກເນາະ. ທີນີ້ມີການເອົາເງິນເຂົ້າໄປຝາກອີກ ຕ້ອງຝາກໄປເລື້ອຍໆເນາະ ຈົນຄົບ 5 ປີ ຈະເປັນແບບນີ້ໄປເລື້ອຍໆ. ເພາະສະນັ້ນແລ້ວນີ້ ເຮົາຈະມີການລັອກໄວ້ເນາະ 12 ກົດ F4 ເນາະ ລັອກ C3 ໄວ້ ກົດ F4 ເຮົາຈະ copy ຂຶ້ນ ແລະ copy ລົງ ເພາະວ່າມັນຈະເອົາທັງຂ້າງຂອງມັນເນາະ ມາຄູນໃຫ້ເປີເຊັນຢູ່ເທິງນີ້ປະຈຳເລີຍ. ຕົວນີ້ຄືກັນເນາະ ຈະດຶງເອົາມູນຄ່າສະສົມທ້າຍປີກ່ອນໜ້ານີ້ມາຕັ້ງ, ເພາະສະນັ້ນນີ້ ຈະເປັນມັນຕະຫຼອດ. ເຮົາສາມາດ copy ລົງໄປ double click ກໍໄດ້ເນາະ ໝ່ອງນີ້. ເຮົາເຫັນວ່າເມື່ອຄົບ ຍັງບໍ່ທັນໄດ້ເທື່ອເນາະ, ຕົວນີ້ຕ້ອງຝາກປະຈຳອີກຈົນຄົບເລີຍ. ແລ້ວເຫັນວ່າມູນຄ່າສະສົມທ້າຍປີຂອງປີທີ 5 ນີ້ ເງິນຂອງລາວເພີ່ມຂຶ້ນເປັນ 158,821,184 ລ້ານເນາະ, ກໍຄືມູນຄ່າສະສົມນີ້ເອງ ເປັນຕົວ S ເນາະ ຫຼືວ່າ future value. ເຮົາສາມາດຄິດໄລ່ຄ່າຕົວນີ້ໄດ້ເນາະ ໂດຍການບໍ່ໄດ້ສ້າງຕາລາງ. ສົມມຸດເຮົາບໍ່ໄດ້ສ້າງຕາລາງເນາະ ເຮົາຈະເທົ່າກັບ ເຮົາຈະໃຊ້ສູດຕົວນີ້ເລີຍ R ກໍໝາຍເຖິງ PMT ເນາະ ເງິນທີ່ຝາກປະຈຳນັ້ນເອງ ໄປຄູນໃຫ້ ເປີດປິດວົງເລັບໄປເລີຍເນາະ ເທິງນີ້ ແລ້ວກໍເປີດປິດວົງເລັບອີກເທື່ອໜຶ່ງ ເປັນ 1 ບວກໃຫ້ I ກໍໝາຍເຖິງ interest rate ນະ ຄລິກໃສ່ນີ້ກໍໄດ້ນີ້ ແລ້ວຫຼັງຈາກນັ້ນກໍມາຂຶ້ນກຳລັງ ຂຶ້ນກຳລັງໃຫ້ N N ກໍຄືໄລຍະ 5 ງວດນັ້ນເອງ ແລ້ວກໍມາລົບໃຫ້ 1 ບໍ່ວ່າຈຳນວນງວດນີ້ອາດຈະເປັນງວດລະ 2 ເດືອນກໍແລ້ວແຕ່ເນາະ, ແຕ່ຕອນນີ້ມັນງວດລະປີ ຄື 5 ປີ ປີລະງວດນັ້ນເອງ ແລ້ວມາລົບໃຫ້ 1 ແລະ ທັງໝົດເນາະ ຫຼັງຈາກທີ່ມາລົບໃຫ້ 1 ແລ້ວ ເຮົາຕ້ອງເອົາວົງເລັບກວມໃຫ້ ຈະເປັນວົງເລັບສີດຳຕົວນີ້ ຈະມາຫານໃຫ້ interest rate ອີກ ແລ້ວ enter ໄປ ກໍຈະອອກແບບນີ້ເລີຍເນາະ. ເຮົາສາມາດປັບຈາກ currency ເປັນ general ແລ້ວຕົວນີ້ກໍໄດ້ ນີ້ເນາະ ກໍຄືທໍ່ກັນເລີຍເນາະ ເພາະວ່າເຮົາໄດ້ຕາມສູດ ເຮົາຄິດໄລ່ແບບລັດໆ ບໍ່ໄດ້ມາສ້າງຕາລາງ ແລະ ຢູ່ໃນ function ຂອງ Excel ກໍຈະມີ future value FV ເນາະ FV ເທົ່າກັບ FV ເປີດວົງເລັບກ່ອນເນາະ rate ກໍຄືອັດຕາເປີເຊັນຕໍ່ງວດເດ້ ອັດຕາເປີເຊັນຕໍ່ງວດເນາະ ຈຸດຕໍ່ໄປ number of period ນະ ກໍຄືຫ້ານັ້ນເອງ ຫ້າໄລຍະ. Payment ກໍຄືຍອດທີ່ຈ່າຍປະຈຳນັ້ນເອງ 25 ລ້ານ. ຈຸດຕໍ່ໄປ ຕົວນີ້ຈະເປັນ present value. Present value ກ່ອນທີ່ເຮົາຈະຝາກເຂົ້າໄປ 25 ລ້ານນັ້ນ ບໍ່ມີຫຍັງເລີຍເນາະ. Present value ກໍຄືບໍ່ມີມູນຄ່າໃດໆກ່ອນໜ້ານັ້ນ. ຈະຈຸດຕໍ່ໄປອີກນະ ປ່ອຍຂ້າມເລີຍ. End of period ຖ້າເຮົາຈະໃສ່ ຈະໃສ່ສູນເນາະ, ຖ້າບໍ່ໃສ່ກໍປິດວົງເລັບ enter ໄປເລີຍ. ນີ້ນະ ກໍອອກມາຄືກັນເລີຍ 158,821,184 ເນາະ. ນີ້ຄືເປັນ future value ນັ້ນເອງນະ. ຄຳຕອບຂອງຂໍ້ທີຫ້າ ຖາມວ່າລາວຈະໄດ້ຮັບເງິນສະສົມທັງໝົດເທົ່າໃດ? ຄຳຕອບກໍຄື 158,821,184 ລ້ານກີບນັ້ນເອງເນາະ.